ມື້ນີ້ບັນຍາກາດຍາມເຊົ້າ ບ່າວບາງຊິພາພີ່ໆ FC ມາເບິ່ງເນາະ. ມື້ນີ້ບ່າວບາງກັບບ່າວຮິບຊິໄດ້ພາກັນເຮັດອັນນີ້ເນາະ. ຈັກໜ້ອຍນ້ອງເພິ່ນມາຕາມຫຼັງ ພີ່ໆ ທຸກຄົນ ກໍເລີຍວ່າຊິພາກັນເຮັດ ກັ້ງປາໄວ້ເນາະ, ປ່ອຍປາປະມານ 20 ປາຍຖົງເນາະ. ຖົງໜຶ່ງກະປະມານຢູ່ ຖົງໜຶ່ງ 15,000 ກີບທຸກຄົນເນາະ, ຖົງໜຶ່ງ 15,000 ກີບ. ກໍເລີຍມາປ່ອຍໄວ້ຢູ່ໃນໜອງນີ້ ເພື່ອວ່າຍາມເຮົາຫາຢູ່ຫາກິນບໍ່ທັນ ເພື່ອຊິໄດ້ລົງໜອງ ພີ່ນ້ອງມາຢາມກໍເພື່ອຊິໄດ້ລົງໜອງ ເອົາປູເອົາປາໄປສູ່ກັນກິນ. ກໍເລີຍວ່າພາກັນມາອັດໄວ້ເນາະ, ກໍຊິອັດສວຍໆ ລ້າໆ ແດ່ເດີເນາະ. ເພິ່ງມີເວລາມາທຳ ພີ່ໆ ທຸກຄົນ. ກໍຊິໃສ່ໄມ້ໃສ່ຫຍັງກາດໄປນີ້ແຫຼະທຸກຄົນເອີຍ. ເປັນຈັ່ງໃດພີ່ໆ ທຸກຄົນມາເບິ່ງແລ້ວກໍໃຫ້ກຳລັງໃຈໃຫ້ເຮົາແດ່ເດີເນາະ. ຢ່າລືມກົດໄລກົດແຊກົດຕິດຕາມໃຫ້ບ່າວບາງແດ່ເດີ. ໄປຖິ້ມພາໄວ້ຊິ. ມັນຕີໃຫຍ່ມາເລີຍເດີ ມັນຕີໃຫຍ່ຢູ່ແມ່ເຖົ້າ. ຕອນນີ້ກໍບ່າວຫວ່າງກໍແລ້ວແລ້ວເດີທຸກຄົນ ເຮັດແລ້ວແລ້ວເນາະ ກັງປາ. ໂອ້ ວ່າຊິຍັງຈັກໂຕແລ້ວນີ້ຮະ ຄັນມັດແລ້ວບໍ່ໄດ້ຖ່າຍເນາະ ຝົນຕົກທຸກຄົນເອີຍ. ເບິ່ງຈົນວ່າປຽກໝົດ ຜູ້ຂ້າກໍໄດ້ທຸກຄົນເນາະ ຈົນວ່າປຽກໝົດຄືກັນທຸກຄົນເອີຍ. ກະເຮັດຈັ່ງໃດແຫຼະເນາະ ເຮົາເຮັດແລ້ວກະສະບາຍເຮົາ ເພື່ອວ່າປູປານານ້ຳມັນຊິໄດ້ຢູ່ຫັ້ນນະທຸກຄົນ. ເອົາ ຈັ່ງໃດກະພີ່ໆທຸກຄົນເບິ່ງໄປນຳກັນເນາະ ນ້ຳກະຫຼາຍທຸກຄົນເອີຍ. ບໍ່ມີເງິນເພີ່ມຄັນພາຍເນາະ ຢ້ານແຕ່ພາຍຂາດນີ້ແຫຼະ ເພາະວ່າຢູ່ທາງພຸ້ນມັນເປັນຫຼຸບລົງເລີຍເນາະ. ພໍ່ເຖົ້າເພິ່ນປ່ານແຕ່ກີ້ພຸ້ນ ເພິ່ນບໍ່ໄດ້ໃຊ້ລົດດຸດເດ້ທຸກຄົນ ເພິ່ນຍໍມາ ສ່ວນເອົາຂີ້ດິນແລ້ວຍໍມາເນາະ ຍໍມາປົງໃສ່ ປົງໃສ່. ກໍຖືວ່າພໍ່ເຖົ້າເພິ່ນກໍ ໂອ້ ສຸດຍອດຫຼາຍ ກໍຄືພໍ່ບ່າວນົງຫັ້ນແຫຼະທຸກຄົນ. ເພິ່ນກໍເລີຍແບບໃຫ້ປ່ອຍປູປ່ອຍປາໃສ່ເນາະ ພໍໄດ້ຢູ່ໄດ້ກິນ ລ້ຽງລູກລ້ຽງເຕົ້າ ເພິ່ນບອກແມ່ເນາະ. ກໍມັນຊິຍາວຂຶ້ນໄປພຸ້ນເນາະ ເປັນຕາມຮ່ອງນະ ແຕ່ກີ້ເປັນຮ່ອງໄຫຼຊື່ລົງພຸ້ນ ແລ້ວເພິ່ນອັດໄປຊີ້. ນີ້ເດ້ທຸກຄົນ ຊຸມເຮົາກໍເຮັດອັດຮຽບຮ້ອຍແລ້ວ. ເນາະ ອັດຮຽບຮ້ອຍແລ້ວເດີເນາະ. ກໍມາລໍຕິດຕາມເບິ່ງວັນໜ້າທຸກຄົນ ດຽວເຮົາຊິມາອັບເດດໃຫ້ເບິ່ງເນາະ. ດຽວເຮົາຊິມາໃສ່ກຸ້ງໃສ່ອີ່ຫຍັງເນາະ ພໍໄດ້ຂອງຢູ່ຂອງກິນນັ້ນແຫຼະ. ອັນນີ້ເຮົາອັດແລ້ວນີ້ ນ້ຳບໍ່ໄຫຼແລ້ວ. ພີ່ທຸກຄົນເຂົ້າມາແລ້ວກະຢ່າລືມຄອມເມັນບອກບ່າວບາງຮັບຊົມຢູ່ໃສແດ່ເນາະ ບ່າວບາງດີໃຈ ແລະ ຂອບພະຄຸນພີ່ໆໝົດທຸກຄົນເດີ ທີ່ມາຮັບຊົມເບິ່ງບັນຍາກາດເນາະ ບັນຍາກາດບ້ານເຮົາ ບ້ານບ່າວບາງເດີ ສປປ ລາວ ທຸກຄົນ ວິຖີຊີວິດຊົນນະບົດເນາະ. ຕື່ນເຊົ້າມາເນາະ ຕື່ນເຊົ້າມາບ່າວບາງກະມາເຮັດໂຕນີ້ກັບນ້ອງເນາະ. ກໍຢ່າລືມເຂົ້າໄປຕິດຕາມຊ່ອງຢູທູບບ່າວຮິບນຳເດີພີ່ທຸກຄົນ ເປັນກຳລັງໃຈໃຫ້ນ້ອງເພິ່ນແດ່ເນາະ ໃຫ້ເພິ່ນຜ່ານກົດທຸກຄົນເດ້ເນາະ. ກົດດຽວນີ້ກະ ໂອ້ ເຄັ່ງຄັດຫຼາຍເນາະ 8,000 ຊົ່ວໂມງເນາະ 4,000 ຜູ້ຕິດຕາມ ພີ່ທຸກຄົນ ຂອບພະຄຸນຄັບພີ່ເດີ ຢູ່ດີມີແຮງ ສະບາຍດີ ສຸຂະພາບຮ່າງກາຍແຂງແຮງໝົດທຸກຄົນຄັບ.